ເຂົາເຈົ້າຂຶ້ນຫຼິ້ນໂທລະສັບໄດ້ຢູ່ຫັ້ນ. ສັນຍານ 4G ຫຼັກເກົ່າຢູ່ເທິງນັ້ນທຸກຄົນ. ມີຜູ້ສາວມາໃຫ້ບັນໄດໃຫ້. ອ້າວ ໄປຫາ ເຮ່ງທາງສັນຍານ ສັນຍານເຮ່ງທາງເຕັກໂນ. ຂອບເຂດລະດັບນ້ຳຂຶ້ນ ນ້ຳຖ້ວມທຸກຄົນ. ຈອດມໍເຕີໄຊປະໄວ້ຈຸດນີ້ ຍ່າງເອົາ. ນີ້ແຫຼະ ມີຄົນຍ່າງໄປກ່ອນແລ້ວ. ໄປໄດ້ບໍ່? ລົດນີ້ຮຽບຮ້ອຍ ລົດຈັກ ຫຼື ລົດອີ່ຫຍັງໄປບໍ່ໄດ້ດອກທຸກຄົນ ມັນມື່ນນະ. ໂອ້ ໂອ້ຍ ລ້າງຕີນກ່ອນ. ຫຼຸດ ມັນຈັບເກີບໄວ້ທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງເລີຍທຸກຄົນເອີຍ. ຕອນນີ້ກະເວລາ 17 ໂມງ 45 ນາທີທຸກຄົນນະ. ອ້າຍເຄກະໄດ້ຂີ່ມໍເຕີໄຊ ແຕ່ວ່າມໍເຕີໄຊນະ ເຂົ້າບ້ານເຂົາເຈົ້າບໍ່ໄດ້ທາງນີ້ນະທຸກຄົນ. ຖ້າວ່າເຂົ້າບ້ານກໍຕ້ອງໄປໂຄ້ງໄປທາງພຸ້ນນະ. ຕອນນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຊາວບ້ານ ຫຼັງຈາກນ້ຳຖ້ວມວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ທຸກຄົນນະ. ເປັນໝູ່ບ້ານລະອໍຫັ້ນແຫຼະທຸກຄົນ ໝູ່ບ້ານທີ່ອ້າຍເຄຖ່າຍໃຫ້ທຸກຄົນໄດ້ເບິ່ງໃນວິດີໂອກ່ອນນ້ຳຖ້ວມນະທຸກຄົນ. ແຕ່ວ່າຕອນນີ້ນະ ອ້າຍເຄມານະ ນ້ຳບໍ່ໄດ້ຖ້ວມແລ້ວຊ່ວງນີ້. ມາທຸກຄົນເອີຍ ນ້ຳລົງຕັ້ງແຕ່ມື້ວານນີ້ທຸກຄົນເອີຍ. ຈຸດເກົ່າຈຸດເດີມເດ້ທຸກຄົນນະ ໝ່ອງເກົ່າໝ່ອງເດີມ ແຕ່ວ່າມັນຈະເປັນມື້ໃໝ່ນະ. ປ້າ ໃນຊ່ວງນ້ຳຖ້ວມ ອາດຈະແມ່ນນ້ຳຖ້ວມເບິດແຖວນີ້ທຸກຄົນເອີຍ. ທຸກຄົນສັງເກດຮອຍນ້ຳ ຫຼືວ່າເຂດນ້ຳນະ ຖ້ວມເບິດເລີຍແຖວນີ້. ຕອນນີ້ອ້າຍເຄກໍຈະຍ່າງເຂົ້າບ້ານແລ້ວເດ້ທຸກຄົນ. ເດັກນ້ອຍຫຼິ້ນ. ນ້ຳອາດຈະຮອດພີ້ນະ ໃນຊ່ວງນ້ຳຖ້ວມນັ້ນແຫຼະ ອາດຈະຮອດນີ້ນ້ຳທຸກຄົນ. ຕອນນີ້ກໍຈະຄ່ຳແລ້ວນະ ໃກ້ຊິຮອດ 18 ໂມງ. ເອົາ ອ້າຍເພິ່ນໄດ້ເຮັດອີ່ຫຍັງນຳບໍ່? ຂາຍຈາມ ຫຼືວ່າປີ້ງຈາມຄືເກົ່າຫັ້ນແຫຼະເພິ່ນ. ເອົາ ຖ້າກິນຈາມເພິ່ນນັ້ນແຫຼະ ຊິອຸດໜູນເພິ່ນນະ. ກຳລັງຊອຍເລີຍຕອນນີ້. ຕົ້ນເຈເລັກໃຈ ເອົາໝູກະເຈາະ. ເປາະແຕ່ນວ່າເປະໃນເທີເລກະເຈາະຈູ້ລະ. ເປີດຈາຈາມໄວ້ ມັນຕານມາໃໝ່. ເອົາເດີ ຕານເດີ. ເອີ ເກີດບໍ່? ໄປເລີຍ. ແບບກ້ອງຖ່າຍໂດນລະເຈົ້າ. ກັນໃສ່. ຍ່າງໄປບ່ອນເກົ່າ ແລະ ບ່ອນເດີມ. ໃນທຸກຄົນເອີຍ ໃນວິດີໂອກ່ອນນະ ຊ່ວງນ້ຳຖ້ວມທຸກຄົນ ແຖວນີ້ອາດຈະເຕັມໄປດ້ວຍນ້ຳເບິດເລີຍ. ແຖວນີ້ອັນ ໃນວິດີໂອອ້າຍເຄນະ ແຖວນີ້ອາດຈະມີຜູ້ສາວນັ່ງ ນີ້ຄືເຮືອເຂົາເຈົ້າ ແຫມ ທຸກຄົນເອີຍ ນ້ຳເຕັມໄປເບິດລະແຖວນີ້ ນ້ຳເບິດເລີຍແຖວນີ້ ໃນຊ່ວງນ້ຳຖ້ວມນະ ທາງໄປໝູ່ບ້ານອ້າຍເຄກໍນ້ຳເບິດນະ. ຕອນນີ້ກໍນ້ຳແຫ້ງນະ ນ້ຳແຫ້ງນ້ຳລົງແລ້ວທຸກຄົນ. ອ້າຍເຄກໍຈະໄປຖ່າຍໃຫ້ທຸກຄົນໄດ້ເບິ່ງນະ ບັນຍາກາດນ້ຳລົງ ແຖວນີ້ເຕັມໄປດ້ວຍນ້ຳ ນັ້ນແຫຼະ ເຂດນ້ຳຖ້ວມແລະຈຸດນັ້ນທຸກຄົນ ລະດັບນ້ຳເຂົ້າບ້ານນະ ນັ້ນແຫຼະ ລະດັບນັ້ນແຫຼະທຸກຄົນເອີຍນະ. ໂອ້ຍ ບໍ່ ມັນກໍຈຸ ຮູບອັນໄມ່ເບິ່ງຈະຮູບ ຜູ້ສາວເພິ່ນຂຶ້ນມາແຕ່ອາບນ້ຳ ຕອນນີ້ມານັ່ງຢູ່ໃນຕະຫຼາງເຮືອນຈຸດນີ້ແຫຼະ. ໃນຊ່ວງນ້ຳຖ້ວມອ້າຍເຄຈະຍ່າງຈຸດນີ້ນະ ພຽງຫົວເຂົ່າທຸກຄົນເອີຍ ນ້ຳອາດຈະພຽງຫົວເຂົ່າ ແຕ່ວ່າຕອນນີ້ນ້ຳກໍລົງແລ້ວນະທຸກຄົນ. ແມ່ນແຫຼະແກ ແຍ່ 100,000 ກີບ. Thank you very much. ເອີຍ ຜູ້ສາວນ້ອຍ 10,000 ມາເຄຍຖ່າຍ 10,000 ສາວລ້ອເນາະ ຖ່າຍແຫຼະ. ໂອ້ ຈະເທ່ເທ່ ອໍ ເຈີລະຖ່າຍ ມາງນ້ຳມັນປະມານ 2-3 ລິດເຕະ ເອີ ກວດການີ້ ອ່ອນເຍົາກໍເກີຍໆເນາະ. ມັນກໍຈະຫາທີ່ນອນ ອັນນັ້ນຄືເຮືອນແບ້ໂລດ ຄອກແບ້ທຸກຄົນນະ ຫາທີ່ນອນແຖວນີ້ແຫຼະ. ແມ່ເລກເດ້ ເພິ່ນຂາຍເລກມື້ນີ້ ມີຜູ້ສາວມາຢູ່ນຳແມ່ເລກ ເຂົາເຈົ້າຂຶ້ນຫຼິ້ນໂທລະສັບໄດ້ຢູ່ຫັ້ນ. ໂອ້ ສະອໍເດີ ສັນຍານ 4G ຫຼັກເກົ່າຢູ່ເທິງນັ້ນທຸກຄົນ ມີຜູ້ສາວມາໃຫ້ບັນໄດໃຫ້. ເອົ້າ ພໍກະແຊງໄດ້ ແຊງໄດ້ລະ ແມ່ເດີງດອກ. ເອົາ ໂຕນເອົາ ຄືເປີດສັນຍານຮອດເດີ ເຂົາເຈົ້າຂຶ້ນຫຼິ້ນໂທລະສັບຢູ່ເທິງຫາທຸກຄົນ. ປັດເພງເຮົາ ດຽວຊິຄຽງກັບເພງ. ເຈົ້າຖ້າເຊື່ອມ ຖ້າເຊື່ອມຮອດ. ໂທລະສັບເທັກໂນເຮົາໄໝຮະ ເຣງທາງສັນຍານ ສັນຍານເຣງທາງເທັກໂນ ເພີ່ມສັນຍານແກ ຢ່າເອົາເຕ ຂຶ້ນຫຼິ້ນໂທລະສັບຢູ່ເທິງພຸ້ນເດ້ທຸກຄົນ ແລ້ວກໍເປີດຮອດໃຫ້ຜູ້ສາວອີກ ຜູ້ສາວກໍຈະຖ້າຈັບຮອດນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ລະຫັດໄວຟາຍ. ຜູ້ບ່າວແຊັດຫາຕະຫຼອດບໍ່? ເພິ່ນມີແຜນແລ້ວເດ້ທຸກຄົນເອີຍ ດຽວຊິຜູກແຂນນ້ອງເພິ່ນເບື້ອງລະ 100,000 ກີບ ເບິ່ງກະຢາກວ່າສັດເດີ. ໂອ້ ຜູ້ບ່າວປ່ອຍຮອດໃຫ້ນະ. ໂອເຄ ກະຢູ່ຈຸດນີ້ ເພາະວ່າຈຸດນີ້ເປັນຈຸດທີ່ຕ່ຳທີ່ສຸດຂອງໝູ່ບ້ານນະທຸກຄົນ. ຖ້າຮອດໃນມື້ນ້ຳຖ້ວມ ອາດຈະຖ້ວມໜັກກວ່າໝູ່ ເຮືອນເຂົາເຈົ້ານ້ຳເຂົ້າຫຼາຍກວ່າໝູ່ເລີຍໃນຊ່ວງນັ້ນ. ນາງເຂັມແມ່ນບໍ່ 15 ບໍ່ ນາງເຂັມຄືບໍ່ 15 ຄືເຄີຍເຈີຢູ່ພວກນີ້ 20 ກໍລະ ນາວເຈົ້າເລັກ ເປາະກີຫານເຮຍບໍ່? ອາຊ່ວຍເຮຍ. ໂອ້ ໂອເຄ ໂອເຄ ດຽວໄປເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສະຫຼະໄປເມືອມເຈີມາຕະຫຼອດ ກິນສັນຍານຕະລິກ ສັນຍານຕະລິກ. ອາຊອກກອບເລີຍແກ. ໂອ້ ອາຊອກກອບເລີຍບໍ່? ກອບເລີຍເນາະ. ມັນຈະເລີ່ມມືດແລ້ວທຸກຄົນ ຊິໄປເບິ່ງເຂົາເຈົ້າເຕະກະຕໍ້ກ່ອນ. ແຖວນີ້ກໍເຕັມ ນ້ຳເຕັມໝົດເລີຍ. ນີ້ແຫຼະເຂດນ້ຳຖ້ວມ ກົກໝາກພ້າວນີ້ນະ ເຂດໂຕອັນແດງໆນະ ມີແຕ່ຂີ້ຕົມເບິດແຖວນີ້. ອ້າຍເຄໄດ້ພັກຈຸດນັ້ນປະມານ 4-5 ນາທີນີ້ແຫຼະ ໄດ້ເບິ່ງເຂົາເຈົ້າຂາຍເລກ. ຊິຍ່າງລັດທາງນີ້ເບິ່ງເຂົາເຈົ້າເຕະກະຕໍ້ ຢູ່ໃນໝູ່ບ້ານກໍບໍ່ຄວນພາດ ກໍມີແຕ່ເຂົາເຈົ້າເຕະກະຕໍ້ນັ້ນແຫຼະທຸກຄົນ. ນີ້ ເຮືອນເຂົາເຈົ້ານີ້ກໍນ້ຳເຂົ້າ ນ້ຳເຂົ້າອາດໃກ້ຊິຮອດອັນແປ້ນປູນະທຸກຄົນ ລົກໄກ່ລົກຫຍັງທຸກຄົນເອີຍ. ຄຶກຄື້ນເຕະກະຕໍ້ ຢູ່ໃນໝູ່ບ້ານທີ່ບໍ່ຄວນພາດກໍເຂົາເຈົ້າເຕະກະຕໍ້ນັ້ນແຫຼະ. ນີ້ມັນສາຍເຂົາເຈົ້າມັດໄວ້ໃນຊ່ວງນ້ຳຖ້ວມໄດ໋ໂຕນີ້ ນີ້ ເຂົາເຈົ້າມັດໄວ້ ແລ້ວກໍເຂົາເຈົ້າມັດໃບຟືນອີກຈຸດນັ້ນ ນີ້ ເຈົ້າມັດຟືນໄວ້. ໂອ້ ເອົາ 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 ຕຸ້ມ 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 ຕຸ້ມ. ເອົາເຕະເດີ ເຕະງາມໆໂລດ. ເອີ ງາມໂລດ ເຊີນໃຫ້ງາມເລີຍໜຶ່ງ ໄມ້ຕັດເຈາະເລີຍ ງາມເລີຍ. ໂອ້ ໂອ້ຍ ກະຢ່າເພິ່ງຖືກລາເລີຍ ຢ່າຂະຫຍາຍເດ້ ຢ່າຂະຫຍາຍເດ້. ມາເບິ່ງຄົນດັກ ສ່ຳໃນຮົ້ວທາງເຕະເຢັນ. ແກະກວາຍໂລນນີ້ຮະ ຕຸ້ມ ເອົາແມ່ ໂອ້ ໂອ້ຍ. ຕັງ ໂອ້ຍ ຢ່າພັນ. ຕຸ້ມ ເອີ ເອົາ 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 ເຂົາເຈົ້າເປັນໄດ້ເຕະຕໍ່ ນີ້ ເຂົາເຈົ້າທີ່ມາເຊຍກໍມາຫຼາຍຢູ່. ງາມຕະຫຼອດບໍ່? ງາມຕະຫຼອດໄປ. ໂຕນີ້ແມ່ນຂຸມທີ່ເດັກນ້ອຍຂຸດຈີ່ລໍໃນຊ່ວງນ້ຳຫຼາຍເດ້ ໂຕນີ້ ນີ້ ທຸກຄົນສັງເກດເບິ່ງນີ້ ໃນຊ່ວງນ້ຳຂຶ້ນຫຼາຍລະ ເຂົາເຈົ້າມາ ເດັກນ້ອຍມາຂຸດນະ ເພາະວ່າຍາມກາງຄືນກະມັນຈະແລ່ນໜີນ້ຳຈາກຕາຝັ່ງເຊຫັ້ນແຫຼະທຸກຄົນນະ. ເບີຍ ເຂົາເຈົ້າໄດ້ເດ້ ແຕ່ວ່າໃນວິດີໂອນັ້ນທີ່ອ້າຍເຄໄດ້ຖ່າຍນ້ຳຫຼາຍນະ ອາດຈະເຫັນແຫຼະທຸກຄົນເອີຍ ເດັກນ້ອຍມາຂຸດ. ເອີຍ ມາ ໝ່ອງເກົ່າແລ້ວທຸກຄົນ ໝ່ອງເກົ່າໝ່ອງເດີມ ມາເບິ່ງເຂົາເຈົ້າອາບນ້ຳ. ບໍ່ ໄງ ເຂົາເຈົ້າມາຢູ່ຊົມວິວຢູ່ແຖວນີ້ແຫຼະ. ດຽວເຮົາກໍຊິຍ່າງເຂົ້າໄປເບິ່ງເຂົາເຈົ້າ. ບ່ອນນີ້ອາດຈະມີເຮືອບັກເດ້ ຊ່ວງເຂົາເຈົ້າ ຊ່ວງນ້ຳຫຼາຍນະ. ໂອ້ ບັນຍາກາດທາງລົງເຊ 18 ໂມງກັບ 40 ນາທີ. ຜູ້ບ່າວມາຢືນລົມເວົ້າພື້ນຜູ້ສາວແຖວນີ້. ອູ້ ແຕ່ລະຄົນສະພາບມີແຕ່ຜູ້ຫຼໍ່ໆເລີຍຜູ້ບ່າວ. ງາມຫຼາຍ ຫຼໍ່ຫຼາຍ ເຮືອເຂົາເຈົ້າເປົ່າ. ເອົາ ນ້ຳລົງຊຸດນີ້ອາດຈະມີດິນຊາຍ ມັນປະດິນຊາຍໄວ້ແຖວນີ້ນະທຸກຄົນ. ແຕ່ເກົ່າມັນບໍ່ໄດ້ມີດິນຊາຍເດ້ແຖວນີ້ ທຸກຄົນນະ. ເຂົາເຈົ້າຢູ່ຊົມວິວຢູ່ນີ້ຜູ້ບ່າວ. 18 ໂມງກັບ 30 ນາທີນະ. ໃນແຕ່ລະວັນແຕ່ລະມື້ເຂົາເຈົ້າມາຢູ່ນີ້ແຫຼະ ໃນຍາມຕອນແລງ ມານັ່ງຊິວ. ໂຕແຮດບໍ່? ອາຍເພິ່ນຂຶ້ນແຕ່ອາບນ້ຳ. ທຸກຄົນເອີຍ ເຕີມກໍໝໍທາ ບໍ່ຄ່ອຍຈະເຫັນຜູ້ສາວເດ້ທຸກຄົນ. ທາງລົງເຊ ຖ້າວ່າຊິອອກເມືອກໍຕ້ອງໄດ້ລົງທາງນີ້ແຫຼະ. ຈັກຊິລົງແນວໃດແລ້ວທຸກຄົນເອີຍ. ຂີ້ຕົມເບິດແຖວນັ້ນ. ທາງລົງເຊ ເຮືອເຂົາເຈົ້າດຶງຂຶ້ນໃນຊ່ວງນ້ຳຫຼາຍຫັ້ນແຫຼະ ເຮືອໂຕນີ້. ໂອ້ ເຂົາເຈົ້າຈອດຕີນຈັກຄັກແຮງ ຄັກຫຼາຍທຸກຄົນ ເຂົາເຈົ້າຈອດແບບນີ້. ເຮືອໃຫຍ່ເດ້ ຖ້າວ່າຂີ່ຊ່ວງນ້ຳຫຼາຍກໍ ໂອ້ຍ ສຸດຍອດ ໂຄດຄັກເລີຍທຸກຄົນນະ. ເຮືອງາມຄືກັນ ເຂົາເຈົ້າເຮັດ. ວົນມາທີ່ເດີມ ທີ່ເກົ່າທີ່ເດີມ ມາຢູ່ນີ້ທຸກຄົນເອີຍ ມາລອງຊິມຈາມເບິ່ງກ່ອນ. ຍັງບໍ່ທັນສຸກຊ້ຳ. ໂອ້ ຫາກະປີ້ງ. ເອົາ ເອົາ. ຕະເລີອຸຍ. ມາຍ່າງເລາະບ້ານຍາມຄ່ຳທຸກຄົນ ຍາມຄ່ຳຍາມມືດນະ. ເອີຍ ທຸກຄົນເອີຍ. ມາຍ່າງຈຸດເກົ່າແຫຼະ ຈຸດນີ້ນະ ແຕ່ວ່າມັນຈະແມ່ນກາງໝູ່ບ້ານເລີຍທຸກຄົນ ແຕ່ວ່າຈຸດເກົ່າທຸກຄົນເອີຍ. ເຂົາເຈົ້າໄດ້ເປີດດອກໄຟດອກຫຍັງແລ້ວ ຕອນນີ້ບາງຄົນເຂົາເຈົ້າໄດ້ເບິ່ງລະຄອນ ລະຄອນ 6 ໂມງ 7 ໂມງຫັ້ນແຫຼະທຸກຄົນ ລະຄອນສັ້ນນະ.